ອງຫຼັງພາບຄວາມສວຍຄວາມງາມ ການຂີ່ບອນລູນຢູ່ທີ່ເມືອງວັງວຽງ, ແຕ່ເຫດການນີ້ເກືອບໜີເອົາຊີວິດບໍ່ລອດ ເພາະວ່າອີ່ຫຍັງ? ໄປຟັງກັນເລີຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈເບົາລາວ ໃນຊ່ອງຄວາມເຊື່ອ. ມື້ນີ້ນີ້ເນາະ ເປັນມື້ທີ່ຄ່ອນຂ້າງວ່າດີ, ຄັນຊິວ່າບໍ່ມີເຫດໄຟໄໝ້ ມັນກໍເປັນໄປບໍ່ໄດ້. ມັນມີເຫດໄຟໄໝ້ເຫດການໜຶ່ງເນາະ, ເຫດການນີ້ໜ້າຈະຢູ່ໃນນະຄອນຫຼວງວຽງຈັນ, ແຕ່ບໍ່ໄໝ້ເຮືອນໄໝ້ຊານ, ບໍ່ໄໝ້ກະຕ໊ອບ, ບໍ່ໄໝ້ເສົາໄຟ, ແຕ່ເຫດການນີ້ເປັນໄຟໄໝ້ຢູ່ທີ່ລົດຮຸນໄດ, ເປັນລົດບັນທຸກ, ໜ້າຈະເປັນຂອງຊາວຈີນເນາະ. ໃນທາງຫຼັງນີ້ບັນທຸກອຸປະກອນເປັນແກັສ ເຄື່ອງໃຊ້ເຄື່ອງສອຍອີ່ຫຍັງຈັກຢ່າງນີ້ແຫຼະ, ລາວກໍຂີ່ໄປຕາມປົກກະຕິຕາມທ້ອງຖະໜົນ, ຢູ່ບໍ່ຢູ່ລາວກໍເກີດໄຟໄໝ້ຂຶ້ນມາ. ຍັງດີທີ່ລົງຈອດຂ້າງທາງ ແລະ ປະຊາຊົນຢູ່ອ້ອມຂ້າງນັ້ນ ພາກັນດຶງເອົາແກັສດັ່ງກ່າວນັ້ນອອກສາກ່ອນ, ກ່ອນມັນຈະລາມໄປໃສ່ແກັສໂຕອື່ນໆ, ທ່ານຜູ້ຊົມ, ຈຶ່ງເຮັດໃຫ້ເຫດການນີ້ບໍ່ເກີດຄວາມເສຍຫາຍຢ່າງໃຫຍ່ຫຼວງເນາະ. ເອົາ ກັບຄືນມາສູ່ຫົວຂໍ້ຫຼັກຂອງພວກເຮົາ, ທ່ານຜູ້ຊົມ. ອັນເລື່ອງແບບນີ້ນີ້ນະ ການທ່ອງທ່ຽວຢູ່ທີ່ເມືອງວັງວຽງ, ເມືອງວັງວຽງນີ້ເປັນເມືອງທ່ອງທ່ຽວອັນດັບສອງຮອງຈາກຫຼວງພະບາງເນາະ. ຖ້າໃຜຢາກມາທ່ອງທ່ຽວຫຼວງພະບາງ, ໃຜຢາກທ່ອງທ່ຽວຢູ່ເມືອງລາວເຮົາ, ປະເທດລາວເຮົາເນາະ, ອັນດັບໜຶ່ງເຂົາກໍຈະມຸ່ງໜ້າໄປຫາຫຼວງພະບາງ, ອັນດັບສອງກໍຈະມຸ່ງໜ້າໄປທີ່ເມືອງວັງວຽງ ແລະ ປັດຈຸບັນນີ້ມີແຫຼ່ງທ່ອງທ່ຽວຢູ່ໝ່ອງໜຶ່ງທີ່ເປັນອັນດັບສາມ, ນັ້ນກໍຄືເມືອງເຟືອງ, ທ່ານຜູ້ຊົມເນາະ. ສອງສາມໝ່ອງນີ້ແຫຼະ ຖ້າໃຜມາທ່ຽວປະເທດລາວແລ້ວຈະຕ້ອງໄປໃຫ້ມັນໄດ້ເນາະ. ໄປຫຼວງພະບາງໄປເຮັດຫຍັງ? ໄປເບິ່ງວິຖີຊີວິດ, ການໃຊ້ຊີວິດຂອງປະຊາຊົນຄົນລາວແບບດັ້ງເດີມ, ໄປແບບໃຊ້ຊີວິດແບບສະໂລໄລຟ໌, ບໍ່ຕ້ອງຮີບດ່ວນ, ຕ້ອງໄປຫຼວງພະບາງ. ໄປເມືອງວັງວຽງໄປເຮັດຫຍັງ? ໄປເມືອງວັງວຽງເປັນເມືອງທ່ອງທ່ຽວແບບເສລີເນາະ, ສາມາດໃສ່ຊຸດບິກິນີ, ສາມາດເຫັນຝຣັ່ງໃສ່ຊຸດບິກິນີ ຈັບແກ້ວເບຍຍ່າງອ້ອມເມືອງໄວ້ເນາະ, ຍ່າງອ້ອມເມືອງໃນຊ່ວງກາງຄືນເດິກໆກໍໄດ້, ບໍ່ມີຜູ້ໃດໄປເວົ້າໄປວ່າອີ່ຫຍັງທັງໝົດ, ທ່ານຜູ້ຊົມເນາະ. ແລ້ວເປັນໝ່ອງທີ່ມີກິດຈະກຳທາງດ້ານການທ່ອງທ່ຽວຫຼາກຫຼາຍ ນັບບໍ່ຖ້ວນ, ບໍ່ວ່າຈະລ່ອງເຮືອທາງແມ່ນ້ຳຊອງ, ລ່ອງເຮືອຫາງຍາວ, ລ່ອງກົງເບັງ ຫຼືວ່າຢາງໃນລົດ, ອັນທີສອງມາເຮືອຄາຍັກ, ອັນທີສາມມາຂີ່ບອນລູນ, ອັນທີສີ່ມາຂີ່ສະລິງ ຫຼືວ່າຊິບລາຍ, ອັນທີຫ້າມາຂີ່ລົດວິບາກ, ທ່ານຜູ້ຊົມ, ອັນທີຫົກມາຂີ່ເຄື່ອງບິນນ້ອຍ, ເຂົາເອີ້ນວ່າເຄື່ອງບິນອີ່ຫຍັງ, ທ່ານຜູ້ຊົມເນາະ, ມີຫຼາກຫຼາຍ, ທ່ານຜູ້ຊົມ. ແຕ່ວ່າເຫດການນີ້ເກີດຂຶ້ນຈາກການຂີ່ບອນລູນ. ສ່ວນໃຫຍ່ແລ້ວບໍລິສັດບອນລູນນະ ຈະເປັນບໍລິສັດຈາກປະເທດຈີນເປັນຜູ້ມາລົງທຶນເຮັດເນາະ, ແລ້ວກໍມີຄົນລາວເປັນຜູ້ນຳພາ ເປັນໄກນຳທ່ຽວ, ເປັນຄົນລາວທີ່ຂັບບອນລູນ. ບອນລູນນີ້ມັນເປັນ ເຂົາເອີ້ນວ່າເປັນບອນລູນ ເປັນຖົງໃຫຍ່ໆ ໂດຍການໃຊ້ລົມເປົ່າເຂົ້າໄປ, ລົມເປົ່ານັ້ນກໍເປັນຄືຖັງແກັສ ເປົ່າໄຟເຂົ້າໄປ. ໃນເມື່ອອາຍໄຟໄໝ້ຂຶ້ນໄປ ມັນກໍຈະໄປດັນໃຫ້ເປັນອາກາດຕຶງຂຶ້ນ ແລ້ວກໍລອຍຂຶ້ນໄປ. ແຕ່ອັນຄັ້ງນີ້ນີ້ຂຶ້ນໄປດ້ວຍຢ່າງຈົບງາມ ແລະກໍໄປຖ່າຍຄລິບຖ່າຍພາບ ໄປເບິ່ງຄວາມສວຍຄວາມງາມຂອງປ່າໄມ້ຢູ່ເມືອງວັງວຽງ, ປ່າໝາກຫີນໜາມໜໍ່. ແຕ່ບາດຈະລົງຈອດ ມັນເກີດຂໍ້ຜິດພາດຄືຈັ່ງໃດ? ເຮົາເຫັນຫຼາຍໆຄັ້ງແລ້ວ, ແຕ່ວ່າຄັ້ງນີ້ນີ້ ຜູ້ທີ່ຂຶ້ນໄປ, ຜູ້ທີ່ເປັນຜູ້ໂດຍສານ ລາວຖ່າຍຄລິບວິດີໂອມາວ່າມັນມີຄວາມຫວາດສຽວຄືຈັ່ງໃດ, ທ່ານຜູ້ຊົມ. ໄປເບິ່ງຄລິບໆນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. 穩定點拉，穩定點拉。往這邊走，這邊有電線，往這邊走。喂喂喂！喂喂！往這邊走。繩子往那邊斜一點。喂！ ທຸກຄົນເຫັນກັນແລ້ວຫຼືຍັງ? ເຫັນຄລິບຄລິບນີ້ແລ້ວ ພວກເຈົ້າວ່າພວກເຈົ້າຈະກ້າຂຶ້ນບໍ່? ສຳລັບຂ້ອຍແລ້ວ, ຂ້ອຍເຄີຍເປັນໄກນຳທ່ຽວ, ຂ້ອຍເຄີຍໄປທ່ຽວເມືອງວັງວຽງຫຼາຍແລ້ວ. ແຂກຂອງຂ້ອຍເຄີຍຂຶ້ນ ແລະ ບັນດາໄກນີ້ຂຶ້ນຟຣີ, ແຕ່ຂ້ອຍກະບໍ່ກ້າຂຶ້ນ, ຂ້ອຍບໍ່ຂຶ້ນແມ້ແຕ່ຄັ້ງດຽວ. ເພາະຂຶ້ນໄປນະ ມາດຕະຖານຄວາມປອດໄພມັນມີໜ້ອຍ. ພວກເຈົ້າສັງເກດເຫັນບໍ່? ຜູ້ໂດຍສານຢູ່ຫັ້ນມີໃຜແດ່ໃສ່ເສື້ອຊູຊີບ? ບໍ່ແມ່ນໃສ່ເສື້ອຊູຊີບເນາະ. ຄັນວ່າທາງນ້ຳເຂົາເອີ້ນເສື້ອຊູຊີບ, ແຕ່ວ່າຄັນວ່າຂຶ້ນໄປເທິງເວຫາ, ຂຶ້ນໄປທາງນ່ານຟ້າ, ຄວນຈະມີບໍ່ເນາະ? ເຂົາເອີ້ນວ່າອີ່ຫຍັງເກາະ? ທີ່ເຂົາເຈົ້າໂດດຮົ່ມຫັ້ນນະ, ພາສາໄທເອີ້ນວ່າຮົ່ມ, ບ້ານເຮົາວ່າເອີ້ນວ່າໂດດຈ້ອງ. ຄວນຈະມີມາດຕະການບໍ່? ທຸກຄົນຕ້ອງສວມໃສ່ເນາະ, ສວມໃສ່ຮົ່ມບໍ່? ເວລາເກີດຫຍັງຂຶ້ນມາ ພໍຈະໂດດອອກມາແລ້ວກາງຮົ່ມໃຫ້ມັນທັນ ຫຼືວ່າກາງຈ້ອງໃຫ້ມັນທັນ, ແຕ່ບໍ່ມີເລີຍ. ແລະ ເຫດການນີ້ນີ້ມັນກໍເກືອບລອດຢ່າງຫວຸດຫວິດ, ດີທີ່ບໍ່ຕົກລົງໃສ່ແມ່ນ້ຳຊອງ. ອັນນີ້ມັນຕົກລົງວິດຈາກຮິມຝັ່ງຂອງແມ່ນ້ຳຊອງໄປປະມານ 30-40 ແມັດແຫຼະ ວ່າຈະລອດແລ້ວ, ແຕ່ດັນໄປຕຳເອົາກັບຕົ້ນໝາກມ່ວງ, ທ່ານຜູ້ຊົມເອີຍ. ຄືການສື່ສານລະຫວ່າງຄົນຂັບບອນລູນກັບຄົນທີ່ຢູ່ທາງດ້ານລຸ່ມ, ຄົນທີ່ຢູ່ທາງດ້ານລຸ່ມເຂົ້າໃຈວ່າເປັນຄົນລາວເຮົາ, ແລ້ວຄົນທີ່ຢູ່ທາງເທິງເປັນຄົນຈີນ. ພາສາລາວອາດຈະບໍ່ເຂັ້ມແຂງ, ບອກໄດ້ຄຳດຽວແຕ່ວ່າໄວໆ ໄວໆ ໄວໆ ຄືສັ່ງລູກນ້ອງໃຫ້ດຶງໄວໆ. ເພາະຂະນະນັ້ນຄືຄົນທີ່ຂັບບອນລູນນີ້ໄດ້ໂຍນເຊືອກລົງໄປໃຫ້ຄົນທີ່ຢູ່ທາງດ້ານລຸ່ມແລ້ວ, ຄົນທີ່ຢູ່ດ້ານລຸ່ມຕ້ອງໄດ້ຈັບເຊືອກແລ້ວດຶງໄປໝ່ອງທີ່ປອດໄພ. ແຕ່ບັງເອີນວ່າໝ່ອງທີ່ບອນລູນທີ່ກຳລັງລົງນັ້ນມັນເປັນປ່າທຶບ ແລ້ວເຮັດໃຫ້ຄົນງານຢູ່ທາງດ້ານລຸ່ມຫັ້ນນະ ບໍ່ສາມາດເຂົ້າໄປເອົາເຊືອກນັ້ນໄດ້ຢ່າງທ່ວງທີ, ມັນຈຶ່ງກໍ່ໃຫ້ເກີດບອນລູນລອຍໄປເຄວ້ງຂວ້າງ ແລະກໍໄປຕຳເອົາຕົ້ນໝາກມ່ວງ, ຈຶ່ງກໍ່ໃຫ້ເກີດຄວາມລະທຶກ. ທັງຜູ້ໂດຍສານກໍຮ້ອງວາກຮ້ອງວາຍ, ທ່ານຜູ້ຊົມເອີຍເນາະ. ກວ່າຈະເອົາລົງຈອດໄດ້ ມັນກໍເຮັດໃຫ້ມີບັນຫາລະທຶກຂວັນ. ຫຼາຍຄົນກະເວົ້າວ່າຄວາມປອດໄພບໍ່ມີ, ແຕ່ວ່າບໍ່ຕ້ອງຢ້ານທ່ານຜູ້ຊົມ. ການທີ່ຂີ່ບອນລູນຢູ່ເມືອງວັງວຽງນີ້ ໃນລາຄາສ່ຳນັ້ນນີ້ ພວກເຈົ້າໄດ້ຈ່າຍຄ່າປະກັນໄພສຳເລັດເສັດສິ້ນແລ້ວ. ຖ້າເກີດບັນຫາບາດເຈັບອີ່ຫຍັງຂຶ້ນມາ ຄືທາງບໍລິສັດຂອງພວກເຂົາຮັບຜິດຊອບໝົດເນາະທ່ານຜູ້ຊົມເນາະ. ອັນນີ້ກໍເຫດການລະທຶກຂວັນຄັ້ງລ່າສຸດ ການທ່ອງທ່ຽວຢູ່ເມືອງວັງວຽງ ເອົາມາຝາກມາຕ້ອນທຸກຄົນໄວ້ພຽງສ່ຳນີ້. ໃຜຈະຂຶ້ນກໍຕ້ອງໃຫ້ມັນຄິດດີໆ, ຄວາມປອດໄພອາດຈະບໍ່ມີຫຼາຍທ່ານຜູ້ຊົມເນາະ. ເອົາ ຝາກທຸກຄົນເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.